ເຄ ເວົ້າຄືໃນຫຍັງວະ ຂ້ອຍໄດ້ຍິນສຽງນີ້ນະ ຝຣັ່ງແທ້ເດ້ ໃນເກມເນາະ. ໂອເຄ ເປັນໃດນ້ອງແຕ ເລົ່າອາການທີ່ໝໍເວົ້າໃຫ້ຟັງດູ. ເລົ່ານະແມ່. ບໍ່ເລົ່າໂລດ. ເລົ່າໂລດ ເຈົ້າຜູ້ເຂົ້າໄປກວດນະ. ເວົ້າດັງໆແດ່ ເວົ້າດັງໆ ຄືຮ້າຍບ່າວບອຍນີ້ນະ. ແມ່ນ ເວລາເອີ້ນ ດຽວຢ່າຢອກກັນ ເລົ່າກັນ. ເພິ່ນວ່າມັນເລີ່ມຈອດແລ້ວ. ເອົາໄປຊັ້ນ ຈອດແລ້ວ ເພິ່ນວ່າ ນີ້ກະເພິ່ນບໍ່ໃຫ້ລົງນ້ຳໜັກຫຼາຍ. ຄວາມໝາຍວ່າເພິ່ນນະບໍ່ໃຫ້ຢືນທາງນີ້ໜັກຫຼາຍ ໃຫ້ທາງໜ້າຄ້ຳ ໃຫ້ຍ່າງແບບ ຍ່າງແບບ ເອົາທາງນີ້ນະ ເອົາທາງນີ້ນະເປັນຂາເຄິ່ງຫັ້ນນະ. ແມ່ນ. ຄ່ອຍນັ້ນໄປ. ແລ້ວລະເລື່ອງເອົາເຫຼັກເອົາອອກໄດ້ກຳນົດຄືເກົ່າ 8 ເດືອນຄືເກົ່າ. 1 ປີ. ເດືອນກໍໄດ້. 5 ປີ. ເດືອນ ຫຼືວ່າ 1 ປີກໍໄດ້ບັດ. ເອີ ນັ້ນກໍຍັງເຫຼືອ 6 ເດືອນນະ ເອົາແບບນີ້ຊະ. 6 ເດືອນ. ແລ້ວຄັນຢາກເອົາອອກດຽວນີ້ນີ້ ເພິ່ນບໍ່ທັນອະນຸຍາດເນາະ. ກ່ຽວເຂົ້າແລ້ວເພິ່ນວ່າ. ກ່ຽວເຂົ້າແລ້ວ. ເອົາເລື່ອງເອົາອອກນີ້ ເອົາອອກໄວ້ກໍດີເດ້ ເພາະວ່າເອົາອອກໄວ້ແລ້ວມັນຕໍ່ແລ້ວ ເຮົາຈັ່ງບໍ່ໄດ້ມາປາດໃຫ້ມັນເຈັບອີກ. ແມ່ນໆ ເຮົາກໍຕ້ອງ ມັນຕໍ່ແລ້ວກໍໄປເລີຍ. ເຮົາກໍຕ້ອງໄປປຶກສາທາງຜູ້ຫຼັກຜູ້ໃຫຍ່ເພິ່ນອີກເນາະ ບ່າວບອດເນາະ. ແມ່ນໆ ໜຶ່ງມາເຮົາມາຜ່າຕັດນີ້ ເຮົາຕ້ອງໃຊ້ເງິນໄດ້ບັດນີ້ເນາະ ໂຮງບານອີກໄດ້ບັດນີ້. ຕ້ອງເອົາຕາມແພດຕາມໝໍ. ຕາມແພດຕາມໝໍ ເພິ່ນວ່າແລ້ວກ່ຽວເຂົ້າ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເອົາ ບາດນີ້ພີ່ນ້ອງເອີຍ ໂດຍ ມາຍັງຢູ່ຕອນນີ້ກະໄດ້ໂຮງໝໍແຂວງສະຫວັນນະເຂດພີ່ນ້ອງເອີຍ. ຕອນນີ້ກະນ້ອງແຕກະກຳລັງກະກຽມຕຽມເຂົ້າຫ້ອງສ່ອງໄຟເປັນທີ່ຮຽບຮ້ອຍ ຄືເອກະສານກະມີທາງອັນຜູ້ທີ່ເພິ່ນເຄີຍມາຕອນນັ້ນເນາະ ເພິ່ນມາແລ່ນໃຫ້ພີ່ນ້ອງເອີຍ. ນ້ອງແຕມີຊ່ອງທາງການຕິດຕໍ່ກັບເພິ່ນ ແລ້ວມາເພິ່ນກໍຮັບເອົາເລີຍ ແລ້ວກໍບໍ່ໄດ້ຕໍ່ຄິວຕໍ່ຫຍັງພີ່ນ້ອງເອີຍ ກໍຄ່ອນຂ້າງຈະງ່າຍຢູ່ເນາະ. ທາງບ່າວແອນເພິ່ນກໍເຂົ້າໄປຈ່າຍເງິນກັບທ່ານແພດເພິ່ນຢູ່ພີ່ນ້ອງເອີຍ. ເອົາ ມີແຕ່ວ່າຕອນນີ້ກຳລັງເຂົ້າໄປພີ່ນ້ອງ. ໂອ້ ທາງໄປກໍໄດ້. ເປັນຈັ່ງໃດ ຊິບໍ່ໄຫ້ບໍ່ບາດນີ້ນ້ອງແຕ? ດຽວລໍເພິ່ນກຳລັງເຮັດເອກະສານແລ່ນ ຈັກໜ້ອຍຈະໄດ້ເຂົ້າໄປແລ້ວ. ໂດຍ ໂອ້ ທ່ານຜູ້ຊົມ ຈັ່ງໃດກໍບັດຊິກັບມາບອກແດ່ໄດ໋. ເຈົ້າກໍໄດ້ເບິດເວລາງານເຈົ້າບໍ່ຕອນນັ້ນ? ບໍ່ ມັນເບິດໂມງແລ້ວ ແຕ່ວ່າຊິພາເຮັດໃຫ້ມັນແລ້ວ. ແມ່ນໆ ບັດຊິກັບນະບອກແດ່ເດີ ບັດຊິໄປນະ. ແມ່ນໄດ້ຊິລອຍພຸດເມືອໂລດນະ ມັນບໍ່ຮູ້ໄດ໋ເນາະ. ແມ່ນ ສົ່ງມາແຕ່ໂຮງໝໍອັນນັ້ນ ໂຮງໝໍ 109. ລົດຄັນ ເອົາໄປບາດນະ ເດີນທາງ ໄປເຂົາຖ່າຍຄລິບນີ້ຄືນະ. ພາຍໃນກໍມີອ້າຍເພິ່ນເນາະ ເພິ່ນແລ່ນນຳ ເພິ່ນກໍບໍ່ໄດ້ແມ່ນໜ້າທີ່ຂອງເພິ່ນເນາະ ເພິ່ນກໍຍັງເອົາໃຈຊ່ອຍ. ຮະ? ຊື້ນ້ຳຊື້ໃນຫັ້ນແຫຼະ ອັນຊື້ນ້ຳຫັ້ນແຫຼະ. ກິນນ້ຳພີ່ນ້ອງ. ເທື່ອເພິ່ນຢາກນ້ຳໂອອິຊິບໍ່? ບໍ່ເຊື່ອ ບໍ່ເຊື່ອແລ້ວພີ່ນ້ອງ. ອອກເອົານ້ອງບອຍ ອອກດູນ້ອງບອຍ. ຄືນ້ຳນະລາວວ່າຕອນເຈັບມັນຕົວອຸ້ມກະແທກລາວວ່າ. ນອນລົງບໍ່ວະ? ໃຫ້ເພິ່ນສ່ອງຂ້ອຍບໍ່? ວ່າມີຄລິບໄດ້ຈັກໂຕນີ້. ຄືເກົ່າ ຕາມຄິວ ຕາມຄິວ. ແມ່ນລະ ຕາມຄິວ. ໂອ້ ອັນນີ້ເຊໂນ ອັນນີ້ ເຊໂນບໍ່? ໂດຍ ໂຮງ ໂຮງງານໃຫຍ່ ໂຮງງານເຊໂນ ຜູ້ຜະລິດນະ. ຢາກໄດ້ບໍ່? ບໍ່ດອກ. ໄດ້ບໍ່? ມາໜ້າ ມາໜ້າ. ອໍ ມັນໝົດເດ້ນະ. ໝົດບໍ່? ຕ້ອງໝົດຫຼາຍເນາະ. ຊິຖ່າຍຄລິບລາວກັນໜ້ອຍໜຶ່ງ. ອໍ ອັນນີ້ນະເປັນໃບທີ່ລອກກ່ອນນະບໍ່ນະ? ແລ້ວມັນອັນ ຖືກພົ້ນມືມາເດ້. ບໍ່ຖືກມັນກໍຍັງໂອເຄຢູ່. ໂອ້ ຊື່ ລາຍຊື່ມັນບໍ່ໄດ້ ຊື່ວ່າ ແມ່ນບໍ່ລຶກ ນາງກະແຕ. ແມ່ນບໍ່? ໂອ້ຍ ຊື່ນາງແຕ ວັດສະດຸກໍ່ສ້າງ ບໍ່ແມ່ນວ່າ ພີ່ນ້ອງ ວັນເດືອນປີເກີດ ເກີດວັນທີຫຍັງນີ້? ວັນທີ 1 ເດືອນ 1 2005 ໂອ້ ຍັງນ້ອຍຢູ່ຊັ້ນ. ວັນທີ 1 ເດືອນ 1 2005 ເວົ້າໄປ ບໍ່ແມ່ນຊິຫາ 10 ປີ 16 ປີແລ້ວນະ ຄັນຊ່ຳນະ. ວັນທີ 1 ເດືອນ 5. ເອົາແລ້ວ ເອົາແລ້ວເນາະ. ຢາເຂົ້າໄປກ່ອນແຫຼະ ອັນນີ້ນ້ອຍ ນ້ອງບອກວ່າເຈົ້າຍັງນ້ອຍແລ້ວເນາະ. ຂ້ອຍບໍ່? 11 ປີ. ບໍ່ ຂ້ອຍຫາກະ 22. ເນາະ. ແມ່ນບໍ່? ດຽວລໍລຸ້ນຜົນອອກມາວ່າຊິເປັນຈັ່ງໃດ. ແມ່ນ ຊິເປັນຈັ່ງໃດເຈົ້າວ່າ? ເປັນຈັ່ງໃດກໍໄດ້ກັບບ້ານຄືເກົ່າ. ເຮືອນເຮົາຄືເກົ່າ. ແມ່ນ ເພາະວ່າງົບເຮົາມັນບໍ່ເຖິງ ຄັນຊິ ເອົາເຫຼັກອອກ. ມີແຕ່ເຮົາມາກວດຄືນ ຫຼັງຈາກທີ່ໝໍເພິ່ນວ່າໂອເຄ ສາມາດອອກໄດ້ ເຮົາກໍຈະໄດ້ນັດເດືອນນັດເວລາ ເພື່ອແຈ້ງພໍ່ແມ່ພີ່ນ້ອງ FC ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຈະໄດ້ຮັບຮູ້ນຳກັນເນາະ. ແມ່ນ. ບາງທີນ້ອງແຕມີເປັດມີໄກ່ ຂາຍເປັດຂາຍໄກ່ມາໃສ່ແລ້ວ. ບໍ່ມີຈັກໂຕ ເປັດໄກ່ບໍ່ມີຈັກໂຕ. ໃຊ່. ອ້າວ ຂ້ອຍລະຕົກໃຈວ່າອັນຜົວນ້ອງແຕນັ່ງຢູ່ໃນ ແທ້ເປັນເງົາລາວຊື່ໆ. ເປັນໃດ ຮູ້ສຶກຕື່ນເຕັ້ນ ຢ້ານບໍ່ດຽວນີ້? ຢ້ານແລ້ວດຽວນີ້. ຮະ? ຄວາມຮູ້ຄວາມມັກໃນໃຈບໍ່ຢູ່ນຳເນື້ອນຳໂຕດຽວນີ້. ເພິ່ນບໍ່ໄດ້ສັກຢາເນາະ ເພິ່ນກວດເບິ່ງຊື່ໆ. ເພິ່ນສ່ອງເບິ່ງເຫັນ ເຫັນກັນດູຊິຖ່າຍຮູບຄູ່ ນັ້ນນະ ພີ່ນ້ອງເອີຍ. ກ້ອງແຈ້ງແທ້ອ້າຍນີ້. ຫຶ? ຄືກ້ອງແຈ້ງແທ້. ຄືກັນຫັ້ນແຫຼະ. ຄືກັນແນ່ ຂອງຂ້ອຍໝໍກັນໂພນຢູ່. ຄືກັນ ມາຖຽງກັນເລື່ອງກ້ອງ. ຊື່ນາງແຕ. ເອົາ ໄດ້ເວລາແລ້ວ ໄປນຳແມ່ ເພິ່ນເອີ້ນແລ້ວ. ໄປນຳແມ່. ເຄີຍມາ. ເອົາ ພີ່ນ້ອງເອີຍ ຕອນນີ້ກະອອກມາເປັນທີ່ຮຽບຮ້ອຍແລ້ວ. ປີໜຶ່ງພໍດີງາມ ເພາະວ່າ ເປັນແນວໃດ? ມັນມີໝໍຜູ້ໃຫຍ່ ຮະ? ກັບບ້ານໄດ້ ກັບບ້ານໄດ້ ອັນນີ້ມັນເລີ່ມຈອດແລ້ວ. ແລ້ວໄປນັ່ງຊະກ່ອນໄປຊະນະ. ໂອ້ ຜູ້ແລໄປລົດເຮົາພຸ້ນແຫຼະ. ໄປລົດເຮົາພຸ້ນແຫຼະ. ມັນຈັ່ງຄຸຍກັນງ່າຍ. ແມ່ນໆ ໄປທາງພຸ້ນ. ຫິວເຂົ້າ ຍ່າງໆໆ ດຽວໄປລົດເຮົາພຸ້ນແຫຼະ ຕ້ອງຂຶ້ນລົດກ່ອນ ມັນຈັ່ງເມືອໄດ້. ໄປຮອດພຸ້ນແລ້ວຈັ່ງຊິລົມກັນເນາະ. ແມ່ນໆ. ເອົາ ພີ່ນ້ອງເອີຍ ປະມານນີ້ເດີ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ. ວ່າປະມານນີ້ແຫຼະບໍ່ເດີນີ້. ໄປພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນພຸ້ນແຫຼະ ພີ່ນ້ອງເອີຍ. ເພາະວ່າຍັງ ຂ້ອຍຍັງບໍ່ໄດ້ຈັກຄລິບ ຄືກັນ. ເປັນໃດ ອ້າຍເພິ່ນເມືອແລ້ວບໍ່ຊະ? ແມ່ນໆໆ. ເອົານ້ຳໃນໃຫ້ອ້າຍເພິ່ນກິນແລ້ວບໍ່? ຮຽບຮ້ອຍ. ໂອອິຊິເນາະ. ຄືໄວແທ້ ບັດຍ່າງໄປໃສ່ລົດອ້າຍນະ. ບັດພວກມັນຍ່າງມາຄືຊ້າແທ້. ພີ້ ພີ້ ລ້ຽວຊ້າຍຂວາມືພີ້ ໄປຮົ່ມພີ້ກ່ອນ. ຊັ້ນບໍ່ໄດ້ມີຮົ່ມເດ້ ໄປລົດນະ. ມັນບໍ່ ໂພ ໂພ ພີ້ນະ ພີ້ ພີ້ ຮະ ພີ້ ພີ້ ມີຮົ່ມບໍ່? ແມ່ນ ມັນຈະບໍ່ລົບກວນ ມັນຕັ້ງຫຼາຍນະ. ໄປແລ້ວ ໄປຊັ້ນນະ. ຍັງ ແຕ່ກໍເອົາໄປເຊົາຢູ່ພຸ້ນ ມັນບໍ່ລົບກວນຜູ້ອື່ນ. ບໍ່ ໄປນີ້ກໍໄດ້ນີ້ ໄປເດ້ ຕັ້ງ ໂອ້ ໂອ້ ກົມຂ້າມຕົງນີ້ພຸ້ນ. ໃຫຍ່ພໍສົມຄວນໂຮງໝໍເຮົາເນາະ. ບໍ່ວ່າ ບໍ່ວ່າ ຮະ ຂ້າມພຸ້ນບໍ່ໄດ້ຕັ້ງນະ ໄປໂຮງຂ້າມມາ ໄປ ໄປໂຮງຂ້າມຕິ ຢູ່ໃສ ມີ ນະ ເອີຍ ແຕ່ແພດໝໍມີແຕ່ຜູ້ງາມໆ ທາງນີ້ເນາະ. ແພດໝໍໄທເຮົາ. ໂອ້ ອຸ້ຍ ນັ່ງຂ້ອຍນີ້ບໍ່ຜິດຫວັງ ຫ້າມນັ່ງ ໃຫ້ນັ່ງຮຽບຮ້ອຍ ຫ້າມນັ່ງ ເຂົາຂຽນນະ ນະຮະ. ມາ ຫ້າມຈອດລົດຈັກວັນນີ້ ເພິ່ນວ່າຫັ້ນນະ ນັ່ງໄດ້. ໂອ້ ເອົາ ບາດນີ້ ຍັງອັນນີ້ ນ້ອງແຕ້ຊິຖາມນີ້ ຊິຖ່າຍຮູບນີ້. ດຽວເບິ່ງກ້ອງແດ່. ໂອເຄ ໂອເຄ ເວົ້າຄືນນີ້ ນີ້ຍັງວ່າຂ້ອຍໄດ້ຍິນສຽງນີ້ນະ ຝຣັ່ງແທ້ເດ້ ໃນເກມເນາະ. ໂອເຄ ເປັນໃດນ້ອງແຕ້ ເລົ່າອາການທີ່ໝໍເວົ້າໃຫ້ຟັງດູ. ເລົ່ານະແມ່ ບໍ່ ເລົ່າ ເລົ່າໂລດ ເຈົ້າຜູ້ເຂົ້າໄປກວດນະ. ເວົ້າດັງໆແດ່ ເວົ້າດັງໆ ຄືຮ້າຍບ່າວບອຍນີ້ນະ. ແມ່ນ ເວລາເອີ້ນ ດຽວຢ່າຫຍອກກັນ ບໍ່ ເລົ່າກັນ. ເພິ່ນວ່າມັນເລີ່ມຈອດແລ້ວນີ້. ເອົາໄປຊັ້ນ ຈອດແລ້ວ ເພິ່ນວ່າ ນີ້ກະເພິ່ນບໍ່ໃຫ້ລົງນ້ຳໜັກຫຼາຍ. ຄວາມໝາຍວ່າເພິ່ນນະບໍ່ໃຫ້ຢືນທາງນີ້ໜັກຫຼາຍ ໃຫ້ທາງໜ້າຄ້ຳ ໃຫ້ຍ່າງແບບ ຍ່າງແບບ ເອົາທາງນີ້ນະ ເອົາທາງນີ້ນະເປັນຂາເຄິ່ງຫັ້ນນະ. ແມ່ນ ແລ້ວລະເລື່ອງເອົາເຫຼັກເອົາອອກໄດ້ກຳນົດຄືເກົ່າ 8 ເດືອນຄືເກົ່າ. 1 ປີ 8 ເດືອນກໍໄດ້ 5 ປີ ໄດ້ ເດືອນ ຫຼືວ່າ 1 ປີກໍໄດ້ບັດ ເວລານັ້ນກໍຍັງເຫຼືອ 6 ເດືອນນະ ເອົາແບບນີ້ຊະ. 6 ເດືອນ ແລ້ວຄັນຢາກເອົາອອກດຽວນີ້ນີ້ ເພິ່ນບໍ່ທັນອະນຸຍາດເນາະ. ກ່ຽວເຂົ້າແລ້ວເພິ່ນວ່າ ກ່ຽວເຂົ້າແລ້ວ. ເອົາເລື່ອງເອົາອອກນີ້ ເອົາອອກໄວ້ກໍດີເດ້ ເພາະວ່າເອົາອອກໄວ້ແລ້ວມັນຕໍ່ແລ້ວ ເຮົາຈັ່ງບໍ່ໄດ້ມາປາດໃຫ້ມັນເຈັບອີກ. ແມ່ນໆ ເຮົາກໍຕ້ອງ ມັນຕໍ່ແລ້ວກໍໄປເລີຍ. ເຮົາກໍຕ້ອງໄປປຶກສາທາງຜູ້ຫຼັກຜູ້ໃຫຍ່ເພິ່ນອີກເນາະ ບ່າວບອດເນາະ. ແມ່ນໆ ໜຶ່ງມາເຮົາມາຜ່າຕັດນີ້ ເຮົາຕ້ອງໃຊ້ເງິນໄດ້ບັດນີ້ເນາະ ໂຮງບານອີກໄດ້ບັດນີ້. ຕ້ອງເອົາຕາມແພດຕາມໝໍ ຕາມແພດຕາມໝໍ ເພິ່ນວ່າແລ້ວກ່ຽວເຂົ້າກໍແລ້ວກ່ຽວເຂົ້າແຫຼະ. ໂອ້ ຕອນນ້ອງຊິອອກນະ ເພິ່ນເອີ້ນໄປປຶກສາດອກ ມັນມີໝໍອີກຜູ້ໜຶ່ງທີ່ໃຫຍ່ ແຕ່ວ່າເພິ່ນກໍບໍ່ໄດ້ຈັດຢາໃຫ້ເນາະ. ມັນກໍຄືຊິນັ້ນແຫຼະ ເພິ່ນຈັ່ງບໍ່ຈັດຢາໃຫ້. ເພິ່ນວ່າດີເນາະ ດີເຕີບເດ້ເພິ່ນວ່າເນາະ. ງາມໆ ມັນຂາວແລ້ວເພິ່ນວ່າ. ໂອ້ ມັນກໍຕໍ່ເນາະ. ແມ່ນ ແມ່ນ. ເອົາ ພີ່ນ້ອງ ກະຊັ້ນກະປະມານນີ້ເດີ ພີ່ນ້ອງເອີຍ ກະພາກັນກິນເຂົ້າກິນນ້ຳ ກັບໄປກິນຢູ່ແຄມທາງພຸ້ນໃດ ແລ້ວບາດນີ້ເນາະ. ກັບໄປກິນຢູ່ແຄມທາງທາງເມືອພຸ້ນໃດ. ແມ່ນ ບໍ່ໄດ້ກິນໄດ້ແຖວນີ້ ມັນແພງບໍ່? ແມ່ນ ເວົ້າຕົງໆກໍໄດ້ ພີ່ນ້ອງເອີຍ ກະຊັ້ນກະກັບກັນແລ້ວ ກະໄປຄຸຍ ນັ່ງຄຸຍກັນດີໆເນາະ ນັ່ງຖາມກັນດີໆນະ. ຢູ່ຮ້ານອາຫານເນາະ. ບໍ່ ຢູ່ນອກ ຢູ່ນອກ ຮ້ານອາຫານຍັງບ່ອນແຊວຢູ່. ກໍຢູ່ຮ້ານອາຫານພຸ້ນແຫຼະ ເພາະວ່າເຮົາຊິກັບເມືອສາຍຂອງແລ້ວບັດນີ້ ເມືອສາຍນີ້. ແມ່ນ. ເອົາ ກະຊັ້ນກະ ມັນດີໃຈ ດີໃຈເຮັດຫຍັງຫັ້ນນະ? ແລ້ວບັດນີ້ເນາະ. ດີໃຈ ດີໃຈເຮັດຫຍັງ? ດີໃຈໄດ້ເບິ່ງນ້ຳຂອງ. ໂອ້ ດີໃຈໄດ້ເມືອສາຍຂອງນີ້. ເຫັນຂອງບໍ່? ພໍມາກໍບໍ່ໄດ້ອອກໄມ້ເຜົາເລີຍເພິ່ນນີ້. ໄປໃສກໍບໍ່ໄດ້ເລີຍ. ແລ້ວຈະເບິ່ງຂອງບັດນີ້ນະ. ສະແດງວ່າໄປນັ່ງກິນເຂົ້າຢູ່ແຄມຂອງສາກ່ອນຈັ່ງເມືອຊະ. ເຮັດບຸນນະ. ເຮັດບຸນບໍ່? ເພິ່ນຢາກໄປວັງພະຍານາກ. ນີ້ ທາງນີ້ ແວ່ ຢາກແວ່ເບິ່ງບໍ່ ວັດອັນນັ້ນ ວັດອັນທ່ານເຈຍ ແວ່ເບິ່ງບໍ່? ເພາະວ່າມັນທາງເມືອຢູ່ແລ້ວເດ້. ເພາະວ່າຢາກໄດ້ທ່ານເຈຍ. ເອົາ ໄປ ໄປ ໄປກະເທີນໄດ້ມາແລ້ວເນາະ. ບໍ່ແມ່ນໄປ ເພາະວ່າທາງເມືອຢູ່ແລ້ວກໍແວ່. ທາງແວ່. ແມ່ນ. ເພາະວ່າຢາກມາ ເພາະວ່າເພິ່ນຢາກມາ ເພິ່ນຢາກໄປແຕ່ຕອນນັ້ນພຸ້ນບໍ່? ແມ່ນ. ຕອນນັ້ນຂ້ອຍ ຂ້ອຍພາໄປ ແຕ່ຕອນນັ້ນຂ້ອຍບໍ່ພາໄປເຊີ. ກ່ອນຊິໄປໃສເຈົ້າຕ້ອງພາຂ້ອຍຈອດຢູ່ຂ້າງທາງກ່ອນ ຂ້ອຍຊິປົດທຸກ. ໂອ້ ປົດທຸກ ເອົາສະບາຍເຂົາ. ມີທາງຍ່ຽວບໍ່? ແມ່ນ. ເອົາຍ່ຽວໃສ່ຖົງສົ່ງຂ້ອຍນີ້. ໂອ້ຍ ນີ້ລະຍ່ຽວແທ້. ອັນໃສ່ນີ້ໄປຫຍັງ? ບໍ່. ເອົາ ພີ່ນ້ອງເວົ້າຫຍອກກັນເດີ ຂໍອະນຸຍາດຫຼາຍໆເດີ ພີ່ນ້ອງເອີຍ. ເອົາ ໄປພົບກັນຄລິບໜ້າ ຄລິບໃນ EP ໜ້າ EP ໃນ ຄືວ່າ EP ໜ້າ EP ໃນຢູ່ຫັ້ນແທ້ເຮີ້ຍ. ຂ້ອຍຊິຕັດໃໝ່. ໄດ້ຈັກຄລິບໄດ້ມື້ນີ້? ຮະ? ບໍ່ແອນໄດ້ຫຼາຍກວ່າບໍ່ບອດຈັກ ກວ່າຫັ້ນແລ້ວ ກວ່າແລ້ວນະ. ໜ້ອຍໜຶ່ງ ແບບວ່າບໍ່ບອດໄດ້ 50 ເນາະ ບໍ່ແອນໄດ້ 100,000 ນີ້ນະ. ແມ່ນ ເພິ່ນບໍ່ປັ່ນຂ້ອຍເລີຍ ຄູ່ມື້ນີ້ ບ້ອງແຊກໍບໍ່ແຊ. ດຽວນ້ອງແຊໃຫ້ເດີ ແຊ ແຊຕ້ອງແຊໃຈ. ເອົາອອກກະ ເອົາ ຝາກ FC ມາເບິ່ງຊ່ອງຂ້ອຍແດ່ນ້ອງແຕ. ເອົາເບິດສອງຄົນນະ ນົບມືແດ່ ມາອຸດໜູນໃຫ້ກຳລັງໃຈບໍ່ບອດ. ເບິ່ງບໍ່ບອດແດ່ເດີ ແລ້ວກໍຂອບຄຸນ ຂອບຄຸນບໍ່ບອດນຳ ທີ່ວ່າທີ່ພານ້ອງມາຫາໝໍມື້ນີ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໂດຍ ເອົາ ຝາກກົດໄລກົດແຊບໍ່ບອດເດີ. ໂດຍ ເອົາ ຂອບຄຸນຜູ້ໃຫຍ່ແມ່ແອນນາບໍ ພ້ອມເລີຍ. ແມ່ນ. ໂດຍ ເອົາ ໂດຍ ຂອບຄຸນ ຂອບຄຸນເດີແມ່ນາ ທີ່ຝາກເງິນມາໃຫ້ລູກມາຫາໝໍມື້ນີ້. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ຝາກມາໃຫ້ລູກນີ້ ຂໍຫາຄືນແມ່ຮ້ອຍເທົ່າພັນເທົ່າເດີ ສາ ສາທຸ ສາທຸ. ເປັນປັງໆເດີ. ອ້າວ ດັງໆແດ່ ບໍ່ໄດ້ຍິນເນາະ. ເອົາ ສຳລັບຄລິບນີ້ກໍໄດ້ ຂ້ອຍຈະຊິບໍ່ຖ່າຍຍືດຍາວໄດ໋. ໂດຍ. ຊິໄດ້ຂໍຈົບຄລິບລົງຊະກ່ອນເນາະ. ຮອດ 20 ນາທີແລ້ວບໍ່? ຍັງບໍ່ 20 ກໍຈົບ ເພາະວ່າມັນຟ້າວເມືອເດ້ ຫິວເຂົ້າເນາະ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ເນາະ ຖ້າເກີດວ່າບ່າວແອນເວົ້າອັນໃດບໍ່ມ່ວນຜິດພາດ ກໍບ່າວແອນຂໍໂທດຫຼາຍໆເດີ. ຂໍໂທດຂໍອະໄພນຳພໍ່ແມ່ປ້າລຸງ ຫຼືວ່າທາງຜູ້ຫຼັກຜູ້ໃຫຍ່. ໂດຍ ເອົາ ແລ້ວ ກໍຂອບໃຈເດີ. ທາງບ່າວບອດກໍຄືກັນເນາະ ຖ້າເກີດວ່າເນາະ ເຮັດອັນໃດທີ່ວ່າມັນບໍ່ເໝາະສົມ ຫຼືວ່າບໍ່ງາມເນາະ ກໍຂໍໂທດຂໍອະໄພ ຄຳເວົ້າຄຳຈາບໍ່ມ່ວນນອນຫູກັນເນາະ ຂໍອະໄພນຳພີ່ນ້ອງ. ຄອມເມັນຕິຊົມກັນເຂົ້າມາໄດ້ເດີພີ່ນ້ອງ ບ່າວບອດກໍອ່ານທຸກໆຄອມເມັນ ແລ້ວກໍພ້ອມຊິມາປັບປຸງພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າເນາະ ສະບາຍດີ ສະບາຍດີເດີ ຄລິບໜ້າຈັ່ງພົບພໍ້ກັນພີ່ນ້ອງເອີຍ.